ໄດ້ເດ້ພີ່ນ້ອງ ມື້ນີ້ພາກິນສົ້ມໝາກເຟືອງ ໝາກຂາມນຳ ໝາກຖົ່ວແຮ່ນຳ. ຢູ່ຜູ້ດຽວ ຄຽດຄ່ຳໆ ແລ້ວກະຢາກກິນສົ້ມ ເລີຍເຮັດສົ້ມກິນ. ໂອ້ ຖົ່ວແຮ່ກະມີແຕ່ຂີ້ຝຸ່ນ. ເຫັນບໍ່? ແນ່ ວ່າກິນຜູ້ດຽວ ມີສອງບາດນີ້. ຫຼານສາວກິນນຳ. ໝາກຂາມກະຫ່ຽວລະ. ໝາກຂາມຫຼາຍ ເກັບມາຫຼາຍມື້ບໍ່ໄດ້ກິນ. ກິນປະສົມກັນເລີຍ ເຈັບທ້ອງບໍ່ຈ້າ. ກິນແລ້ວກະເຊັດໃສ່ສົ້ງ ສົ້ງເຈົ້າຂອງ ເຊັດໃສ່ເອງ ຕົບເອງ ຍາກ. ກິນສົ້ມຍາມແລງ ເຈັບທ້ອງຕອນເດິກບໍ່ຈັກ ອົດຢາກບໍ່ໄດ້. ຕົວແຮ່ກະຕົ້ນແຄມທາງ ມີແຕ່ຂີ້ຝຸ່ນ. ກິນໝາກເຟືອງຕໍ່. ມັນເປັນຈັ່ງຊີ້ ເຫງົາເລີຍ. ນີ້ມັນແຊບ ກິນໜ້ອຍໆ ມັນບໍ່ແຊບ. ຄົນຈົມນ້ຳນະ. ຜູ້ສາວຈົມນ້ຳ. ສາວບໍ່? ສາວຈົມນ້ຳ ຈົມກິນຮອດ. ສາວຈົມກິນຮອດ ກິນສົ້ມ. ກິນໝາກເຟືອງຫຼາຍ ກິນໝາກຖົ່ວແຮ່ຕໍ່ ໝາກຂາມກິນບໍ່ໄດ້ຫຼາຍ ມັນແຫ້ງ. ກິນແບບປະສົມປະສານເຂົ້າໄປເລີຍ ໄດ້ໝາກຂາມກິນໄດ້ບໍ່ຫຼາຍມັນ. ເຮົາຊິກິນໃຫ້ເບິດ ເອົາເບິດຊ້ຳ ອີ່ມກ່ອນ. ບໍ່ເບິດ ອີ່ມລະ.